ຈອນໂຮງໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນເສົາທີ 20 ເດືອນ 6 ປີ 2026. ສຳລັບລູກຄ້າທ່ານໃດທີ່ຢາກໄດ້ຂອງລາງວັນ ຫຼື ໂບນັດກິດຈະກຳຂອງບານໂລກ ສາມາດທັກຫາແອດມິນເພື່ອຮັບສິດນັ້ນໄດ້ຟຣີ. ເຮົາມາເລີ່ມກັນອີກຄູ່ໜຶ່ງໃນລາຍການບານໂລກພ້ອມແບ່ງກຸ່ມຂອງກຸ່ມ F ເຕະໃນເວລາ 00:00 ໂມງຂອງຄືນນີ້. ການພົບກັນລະຫວ່າງທີມຊາດເນເທີແລນອັນດັບສາມຂອງກຸ່ມ ດ້ວຍການມີ 1 ຄະແນນ ຈະພົບກັບທີມຊາດສະວີເດັນຈ່າຝູງ ດ້ວຍການມີ 3 ຄະແນນ ຜົນຕ່າງປະຕູໄດ້ເສຍບວກ 4. ເນເທີແລນພວກເຂົາມີສັກກະຍະພາບນັກເຕະໂດຍລວມທີ່ເໜືອກວ່າ, ເກມລຸກຂອງທີມມີຄວາມໄວ ແລະ ການເຂົ້າທຳມີຄວາມຫຼາກຫຼາຍ. ເກມນີ້ພວກເຂົາຕ້ອງການ 3 ຄະແນນເພື່ອລຸ້ນແຊງຂຶ້ນຫົວຕາຕະລາງ. ສ່ວນສະວີເດັນພວກເຂົາກຳລັງມີຄວາມໝັ້ນໃຈເກັບໄຊຊະນະນັດແລກໄດ້. ຈຸດເດັ່ນຂອງທີມຄືເກມຮັບທີ່ມີລະບຽບວິໄນ ແລະ ລູກຕັ້ງເຕະທີ່ອັນຕະລາຍ. ເກມນີ້ຮູບເກມຄາດວ່າເນເທີແລນໜ້າຈະເປັນຝ່າຍທີ່ຄອງບານ ແລະ ບຸກກົດດັນໃສ່ຕັ້ງແຕ່ຕົ້ນເກມ, ຂະນະທີ່ສະວີເດັນໜ້າຈະຖອຍໄປຫຼິ້ນຕັ້ງຮັບເລິກ. ພາບລວມໃນເກມນີ້ຍັງຄົງໃຫ້ທີມຊາດເນເທີແລນດູດີກວ່າທີມຊາດສະວີເດັນເລັກນ້ອຍ ແລະ ມີໂອກາດທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດເນເທີແລນຈະເຊືອນເອົາຊະນະທີມຊາດສະວີເດັນໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ໃນຄູ່ທີສອງໃນກຸ່ມ E ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງທີມຊາດເຢຍລະມັນ ປັດຈຸບັນນຳເປັນອັນດັບໜຶ່ງຂອງກຸ່ມດ້ວຍການມີ 3 ຄະແນນ ຜົນຕ່າງປະຕູໄດ້ເສຍບວກ 6 ຈະພົບກັບທີມຊາດເຊເນກັລ ອັນດັບສອງ ມີ 3 ຄະແນນເຊັ່ນດຽວກັນ, ແຕ່ຜົນຕ່າງປະຕູໄດ້ເສຍຍັງຄົງເປັນຮອງ. ທີມຊາດເຢຍລະມະນີພວກເຂົາມີຟອມທີ່ກຳລັງຮ້ອນແຮງ, ໂດຍນັດລ່າສຸດສາມາດເອົາຊະນະຄູ່ແຂ່ງໄປດ້ວຍສະກໍ 7 ປະຕູຕໍ່ 1 ແບບຂາດລອຍ. ເກມບຸກຂອງທີມມີຄວາມຫຼາກຫຼາຍ ທັງການຕໍ່ບານສັ້ນ ແລະ ການເຂົ້າທຳຈາກທາງລິມເສັ້ນ. ຂຸມກຳລັງໂດຍລວມຖືວ່າແຂງແກ່ງກວ່າ ແລະ ມີປະສົບການໃນເວທີໃຫຍ່ທີ່ດີກວ່າ. ສ່ວນເຊເນກັລ ພວກເຂົາເປັນທີມທີ່ຮ່າງກາຍແຂງແຮງ, ມີຄວາມໄວໃນການຫຼິ້ນເກມສວນກັບ. ເກມຮັບຂອງທີມຍັງຄົງໜຽວແໜ້ນ, ແຕ່ເມື່ອເວລາພົບກັບທີມທີ່ຄອງບານເກັ່ງໆ ອາດຈະມີບັນຫາໄດ້. ຫາກເປີດເກມແລກກັນກັບເຢຍລະມັນ, ມີໂອກາດທີ່ຈະເສຍພື້ນທີ່ດ້ານຫຼັງ ແລະ ເສຍປະຕູຄ່ອນຂ້າງຫຼາຍ. ເກມນີ້ພາບລວມເຢຍລະມັນພວກເຂົາຍັງຄົງດູດີກວ່າຢ່າງຊັດເຈນ, ບໍ່ວ່າຈະເປັນສັກກະຍະພາບຜູ້ຫຼິ້ນ, ປະສົບການ ແລະ ລະບົບການຫຼິ້ນ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດເຢຍລະມັນຈະເອົາຊະນະທີມຊາດເຊເນກັລໄປດ້ວຍສະກໍ 3 ປະຕູຕໍ່ 1. ມາຕໍ່ທີ່ຄູ່ທີສາມໃນກຸ່ມ F ເຕະໃນເວລາ 11 ໂມງ 00 ຂອງຊ່ວງເຊົ້າ. ການພົບກັນລະຫວ່າງທີມຊາດຕູນີເຊຍ ປັດຈຸບັນຄັ້ງຢູ່ອັນດັບສີ່ຂອງກຸ່ມ ຍັງບໍ່ມີຄະແນນ ຈະພົບກັບທີມຊາດຍີ່ປຸ່ນທີ່ປັດຈຸບັນມີ 1 ຄະແນນ. ທີມຊາດຍີ່ປຸ່ນພວກເຂົາເປັນທີມທີ່ມີລະບົບການຫຼິ້ນທີ່ແຂງແກ່ງ, ຫຼິ້ນເກມເພຣສຊິງ ແລະ ຕໍ່ບານໄດ້ດີ. ພວກເຂົາມີຄວາມໄວຂອງແນວບຸກ, ມັກຈະສ້າງບັນຫາໃຫ້ກັບຄູ່ແຂ່ງໄດ້ຕະຫຼອດ. ເກມນີ້ພວກເຂົາຕ້ອງການ 3 ແຕ້ມເພື່ອລຸ້ນເຂົ້າຮອບ, ເຮັດໃຫ້ເກມນີ້ພວກເຂົາອາດຈະເນັ້ນເຕັມທີ່ແນ່ນອນ. ສ່ວນທີມຊາດຕູນີເຊຍ, ກອງຫຼັງຂອງພວກເຂົາເສຍປະຕູຄ່ອນຂ້າງຫຼາຍໃນນັດແລກ, ຄວາມໝັ້ນໃຈຂອງທີມຖືວ່າລົດລົງ. ເກມນີ້ຖ້າຫາກຍີ່ປຸ່ນສາມາດຍິງປະຕູຂຶ້ນນຳພວກເຂົາໄດ້, ມີໂອກາດທີ່ຈະເປີດພື້ນທີ່ ແລະ ເສຍປະຕູເພີ່ມໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດຍີ່ປຸ່ນຈະເອົາຊະນະທີມຊາດຕູນີເຊຍໄປດ້ວຍສະກໍ 2 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.